ໂທ້ ພີ່ນ້ອງເອີຍເນາະ. ເອົ້າ ເຂົ້າມາຫາທາງນ້ອງບອງເພິ່ນ ພີ່ນ້ອງເນາະ ມາຢ້ຽມຢາມນ້ອງ ພີ່ນ້ອງເນາະ ແລ້ວກະຄອມເມັນຫຼາຍຄອມເມັນ ພີ່ນ້ອງເນາະ ເພິ່ນວ່າບ່າວນົງແຫຼະ ພີ່ນ້ອງເນາະ ທີ່ບ່າວນົງພານ້ອງໄປ ບ່າວນົງກະຂໍໂທດຂໍອະໄພ ພີ່ນ້ອງເອີຍເນາະ. ກ່ອນໝົດກະກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ໄປຖ່າຍອັດເພງວານນີ້ ພີ່ນ້ອງເນາະ ຊິພານ້ອງອຳພອນໄປຄົນດຽວກະອີຫຍັງເອີ້ນວ່າ ກະບໍ່ຄື ພີ່ນ້ອງເນາະ ແລ້ວກະເລີຍຊວນນ້ອງບອງ ພີ່ນ້ອງເນາະ ນ້ອງອຳພອນເພິ່ນກະສະໜິດກັບນ້ອງບອງຫັ້ນນະ ເພິ່ນກະເລີຍຊວນນ້ອງບອງໄປ ແຕ່ວ່ານ້ອງເພິ່ນກະໄປໃສກະບໍ່ເປັນຫຍັງດອກ ພີ່ນ້ອງເອີຍເນາະ. ທີ່ບ່າວນົງພາໄປກະຍ້ອນນ້ອງຮັກນ້ອງແພງບ່າວນົງແຫຼະ ພີ່ນ້ອງເນາະ ນັບຖືນ້ອງເພິ່ນ ກະຄືທີ່ບ່າວນົງຊ່ວຍເຫຼືອນ້ອງຫັ້ນແຫຼະ ກະບໍ່ຄິດວ່າມັນຊິເກີດຂຶ້ນແບບນີ້ເນາະ. ບ່າວນົງກະຂໍໂທດຂໍອະໄພ ພີ່ນ້ອງເອີຍເນາະ ທາງ FC ນ້ອງບອງເພິ່ນ ພີ່ນ້ອງເນາະ ທີ່ພານ້ອງເພິ່ນໄປແບບນັ້ນ ວ່າໄປນອນ ບໍ່ແມ່ນ ນ້ອງເພິ່ນກະນອນພັກຊື່ໆ ພີ່ນ້ອງເນາະ ມັນສຽງມັນອັດເພງເປັນ 2 ຊົ່ວໂມງພຸ້ນເດ້ ພີ່ນ້ອງເນາະ. ນອນພັກກະບໍ່ແມ່ນວ່ານອນ ມັນກະເປັນເຮືອນ ໃຫ້ນ້ອງບອງເພິ່ນເອງ ພີ່ນ້ອງເນາະ ອະທິບາຍ ບ່າວນົງກະຈັ່ງໄດ້ວ່າ ບ່າວນົງເວົ້າໄປເລີຍ ພີ່ນ້ອງເນາະ. ໂດຍ ສະບາຍດີ. ອ່ະ ໃໝ່ ເພາະວ່າເຂົາເປີດເພງ ພີ່ນ້ອງ. ໂດຍ. ງານດອງບໍ່? ໂດຍ ແມ່ນແລ້ວ. ໂດຍ ກະເລີຍວ່າທາງບ່າວຕູນເຂົ້າມາບໍ່ໄດ້ ພີ່ນ້ອງເນາະ ເພາະວ່າບ່າວຕູນມີແຕ່ມື້ວັນຈັນເນາະ. ມື້ວັນຈັນເຂົ້າມາໄດ້. ເຂົ້າມາໄດ້ບາດນີ້ ເພາະວ່າຍັງຄາລຳຢູ່ ພີ່ນ້ອງເນາະ ຫຼືວ່າຍັງເຂົ້າມາບໍ່ໄດ້. ພານ້ອງໄປວານນີ້ ພີ່ນ້ອງເນາະ ໄດ້ອ່ານບໍ່ຄອມເມັນ? ອ່ານຢູ່. ບາງຄອມເມັນບ່າວນົງກະລົບຖິ້ມ ພີ່ນ້ອງເນາະ ເພາະມັນເສຍຫາຍນ້ອງເພິ່ນຫັ້ນແຫຼະ ເພາະວ່ານ້ອງເພິ່ນເມື່ອຍເດ້ ເພິ່ນກະນອນພັກ ມັນ 2 ຊົ່ວໂມງເນາະ. ໂດຍ ຄືວ່າຕອນທີ່ນ້ອງໄປເຮືອນງານ ນ້ອງກະໄປແຕ່ເຮືອນນັ້ນ ແລ້ວກະເຮືອນລຸ່ມນ້ອງກະວ່າຄິດຊິບໍ່ໄປ ນ້ອງກະເມືອນອນແລ້ວ. ແລ້ວກະນ້ອງ ແຈ້ງບໍ່ຄືນ? ຄືນມື້ນັ້ນແຈ້ງເລີຍ. ໂດຍ. ເພິ່ນບໍ່ໄດ້ນອນບາດນີ້. ນ້ອງກະຄິດໄປຄິດມາແບບວ່າ ເອົ້າ ອັນນີ້ກະເປັນມື້ແບບງານສຸດທ້າຍ ເຮົາກະຊິຢູ່ປະມານນີ້. ໄປງານດອງ. ໂດຍ ອັນນີ້ກະແບບເປັນຈຸດຽວຫັ້ນນະ ເຮືອນກະໃກ້ກັນ. ພີ່ນ້ອງໝົດ. ໂດຍ. ກະເລີຍໄປຊ່ອຍພີ່ນ້ອງ ເມົານອນບາດນີ້ເນາະ ໄປບາດນີ້ໄປຟັງເພງນ້ອງພອນຮ້ອງອີກ ເລີຍກ່ອມນອນເລີຍ ຍັງມ່ວນອີກ. ພໍດີນ້ອງກະໄດ້ລົງຢູ່ ແຕ່ວ່າລົງໄປເຮືອນທາງຝ່າຍຊ້າຍ ກະບໍ່ໄດ້ກິນເຂົ້າ ພໍດີອຳພອນເພິ່ນຟ້າວນະ ເພິ່ນກະໂທໃສ່ວ່າໃຫ້ໄປ ນ້ອງກະເລີຍກັບ ແລ້ວກະນ້ອງກະໄດ້ໂທຄຸຍກັບອຳພອນຢູ່. ໂດຍ. ນ້ອງກະເວົ້າຄຸຍກັບອຳພອນຢູ່ວ່າຊິໄປໄວບໍ່ ຄືແບບຮູ້ສຶກຢາກນອນແຮງຫັ້ນນະ. ກະອຳພອນເພິ່ນກະເວົ້າວ່າ ອີ່ຕົນຂ້ອຍແດ່ ປະມານນີ້ ຜູ້ດຽວຂ້ອຍກະໄປບໍ່ກ້າ ຢ້ານກັບຄ່ຳ ຢ້ານຢູ່ທາງອັນນັ້ນໂຄ້ງຫັ້ນເດ ຄອຍຫັ້ນ ພໍດີມື້ວານກະກັບຄ່ຳອີ່ຫຼີ. ຄ່ຳບໍ່? ຄ່ຳ. ຈັກໂມງ? 7 ໂມງ. ອ້າວ ມາຄ່ຳ 7 ໂມງພຸ້ນມາ. 7 ໂມງເລີຍ ແມ່ນແຫຼະ ມືດແລ້ວ ມັນຄ່ຳແລ້ວ. ໂອ້ ຄືນ້ອງນີ້ກະເວົ້າກັບອຳພອນວ່າ ນ້ອງນີ້ຢ້ານ ເຮົານອນນີ້ເລີຍຊະ ແຕ່ວ່າອຳພອນເພິ່ນແບບກ້າແດ່ໜ້ອຍໜຶ່ງ ເພິ່ນບໍ່ເປັນຫຍັງ ຂັບເມືອເລີຍ. ເພາະວ່າໃນເຮືອນນັ້ນ ເອົ້າ ໂຕນ້ອງວ່າເຄີຍມາກິນເຂົ້າ. ໂດຍ. ເປັນເຮືອນໃຜ? ນັ້ນເປັນເຮືອນຂອງພີ່ນ້ອງ. ພີ່ນ້ອງບໍ່? ພີ່ນ້ອງຂອງລຸງນີ້ເດ້. ອັນເດປ້າ. ຕອນນັ້ນເຄີຍໄປ ຄືປ້າຫັ້ນກັບເພື່ອນຂອງພີ່ນ້ອງຫັ້ນເປັນພໍ່ແມ່ອັນດຽວກັນ. ພໍ່ແມ່ດຽວ. ໂດຍ. ແຕ່ວ່າເຮືອນ ຕອນນັ້ນເຮືອນພີ່ນ້ອງເນາະ. ໂດຍ ແຕ່ວ່ານ້ອງກັບປ້າພຸ້ນກໍເຄີຍລົງກິນເຂົ້າ ແບບວ່າພາເອື້ອຍໄປກວດ ພໍດີ ກິນເຂົ້າຢູ່ຫັ້ນ ພໍ່ເຖົ້າເພິ່ນກະໄປຊື້ຂອງກິນ ແລ້ວກໍນ້ອງກໍແຕ່ງກິນຢູ່ເຮືອນຄົວນັ້ນ. ທີ່ກໍຢູ່ກິນຫັ້ນເນາະ. ໂດຍ. FC ເພິ່ນກໍບໍ່ເຂົ້າໃຈຫັ້ນເດ້ ເພິ່ນວ່າ ອ້າວ ຄືນ້ອງບອງຄືມາກິນເຂົ້າຢູ່ນີ້ ຢ້ານຄູ່ກັນກັບບ່າວປ້ອມບໍ່? ຫຼາຍຢ່າງ ບ່າວຕູນເບິ່ງຊິບໍ່ອົກຫັກບໍ່ ເພິ່ນວ່າ. ອ້າວ ຄິດໄປພີ່ນ້ອງເອີຍເນາະ. ເພາະວ່າຄືນ້ອງບອງນີ້ ຕອນນີ້ພີ່ນ້ອງເອີຍເນາະ ຄືຕອນຕະກີ້ໄປນຳໃຜກະ FC ເພິ່ນນັ້ນ ຜູ້ຮັກເພິ່ນບໍ່ໄດ້ເວົ້າແມ່ນບໍ່? ໂດຍ. ຜູ້ເວົ້ານັ້ນຄືຜູ້ທີ່ເພິ່ນບໍ່ມັກ ເພິ່ນບໍ່ຮັກ ທາງຢ້ານນ້ອງບອງນີ້ເປັນ ເອີ້ນວ່າຢ້ານລື່ນນັ້ນແຫຼະ ວ່າຫຍັງເນາະ. ເພາະວ່າ ໂດຍ ມັນກໍບໍ່ຫຼາຍຄົນດອກພີ່ນ້ອງເອີຍເນາະ ສອງສາມຄົນນີ້ແຫຼະ. ເພາະວ່າທາງບ່າວຕູນໄປແຕ່ກີ້ກະເປັນແຟນກັນເດ້ ໄປປາກເຊແມ່ນບໍ່? ອັນກະດຣາມາອີກ ເຫຼືອແຕ່ເປັນແຟນກັນ. ອັນນີ້ ຂະໜາດເປັນແຟນແລ້ວຍັງດຣາມາອີກ. ຍັງດຣາມາພີ່ນ້ອງເອີຍເນາະ. ຄືນ້ອງບອງນີ້ ຄືວ່າບໍ່ມີສິດ ເອີ້ນວ່າໃນຕົວຂອງຕົນເອງເລີຍເນາະ ມັນເປັນ ໄປໃສກໍຍາກເຫັນນ້ອງເພິ່ນຕອນນີ້. ນັ້ນແຫຼະຢາກດັງເຫັນ ຢ່າດັງໄງບໍ່ ຈັກໜ້ອຍນ້ອງພອນອີກດັງເດີ ພາດເພງດັງນີ້ ໄປໃສບໍ່ໄດ້ ແມ່ນບໍ່? ຜ່ານບໍ່ເພງ? ກະໄດ້ຢູ່ 90 80 ນີ້ແຫຼະ ແຕ່ວ່າມັນກະກະເທີນເດ້ ກະອັດເລີຍ ບິດເລີຍຊະ ມິກເລີຍພີ່ນ້ອງເອີຍ. ເພາະບໍ່ຢາກລົງໄປຫຼາຍເທື່ອນະ. ໂດຍ. ນ້ອງເພິ່ນກະໄປຄົນດຽວກະຍາກ ເພາະວ່າບ່າວນົງກະ ຄັນວ່າ ນ້ອງກະເວົ້າຢູ່ກັບອຳພອນ ເພາະວ່າຍັງຊິໄປອັດສຽງ ຊິບໍ່ໄປນຳແລ້ວເດີ. ບໍ່ໄປ ເຫັນເມັ້ນຫັ້ນນະ. ມັນກະ ຄືແບບນ້ອງກະໄປກະແບບດ້ວຍຄວາມແບບເປັນກັນເອງນີ້ແຫຼະ ເຂົ້າໃຈກັນ ເພາະວ່າອັນນັ້ນກະເປັນເຮືອນພີ່ນ້ອງ. ຫັ້ນກະເຮືອນພີ່ນ້ອງ ແລ້ວກະນ້ອງບອງກະນັບຖືບ່າວນົງເປັນອ້າຍນັ້ນແຫຼະພີ່ນ້ອງເນາະ ກະເຊື່ອໝັ້ນກະເຮົາຢູ່ ຄືຢູ່ກິນນຳກັນຄືນະ ເຮັດເຮືອນເຮັດຊານ ມັນກະ ຫ້ວຍ ຢູ່ເປັນປີພີ່ນ້ອງເນາະ ກໍຮູ້ນິໄສໃຈຄໍກັນໝົດຫັ້ນນະ. ແຕ່ວ່າ FC ເພິ່ນກະບໍ່ຕິແມ່ນບໍ່? ເພິ່ນກະເຫັນໃນຄລິບເດ້ ເພິ່ນກະບໍ່ຮູ້ດອກວ່າໃນຄລິບມັນເປັນແນວໃດເນາະ. ກະຄັນວ່າຜິດພາດກະຂໍໂທດຂໍອະໄພແຫຼະແມ່ນບໍ່? ຕໍ່ໜ້າໄປກໍນ້ອງບອງນີ້ຊິບໍ່ໄດ້ຮ້ອງເພງ ນ້ອງບອງບໍ່ໃຫ້ຮ້ອງເພງບໍ່ວະ ໃຫ້ເປັນແມ່ສີເຮືອນຊະ ຄື ເອົ້າ ຄວາມຝັນເນາະ ແຕ່ລະຄົນແມ່ນບໍ່? ນ້ອງກໍຢາກຮ້ອງບໍ່? ຄວາມຝັນກະຢາກເປັນໝົດສອງຫັ້ນແຫຼະ. ຢາກເປັນບໍ່? ຢາກມາຮ້ອງກະເປັນ. ຢາກເປັນບໍ່? ຢາກເປັນ. ກໍຢາກຮ້ອງແມ່ນບໍ່? ໂດຍ. ແຕ່ວ່າຢູ່ເຮືອນນ້ອງເພິ່ນຍັງຮ້ອງເດ້ພີ່ນ້ອງເອີຍເນາະ ເພາະວ່າຕິກຕັອກນ້ອງບອງກໍຮ້ອງຫັ້ນນະ. ຄືວ່າບໍ່ໄດ້ຮ້ອງໃນຕິກຕັອກ? ບໍ່ເຫັນບໍ່ຕິກຕັອກ? ບໍ່. ກໍເຫັນຢູ່ ຮ້ອງເພງໄທບໍ່? ໃຫ້ເຂົ້າໄປເບິ່ງ. ກໍຮ້ອງ ແຕ່ເປັນສຽງຂອງເຂົາ. ຮ້ອງສຽງເຂົາບໍ່? ໂດຍ. ຄືສຽງນ້ອງ ເພາະວ່ານ້ອງເພິ່ນກໍຢາກຮ້ອງ ແຕ່ FC ເພິ່ນກໍວ່າບໍ່ໃຫ້ຮ້ອງຫັ້ນນະ ມັນບໍ່ເຂົ້າຫ້ອງອັດເພິ່ນ ນ້ອງເພິ່ນກໍຢາກຮ້ອງພີ່ນ້ອງເນາະ ກໍເລີຍມາເຄຍປະເດັນດຣາມາຫັ້ນແຫຼະມື້ນີ້. ນ້ອງເພິ່ນກະຜິດກັບບ່າວນົງເນາະ ພານ້ອງເພິ່ນມາໄປຫັ້ນແຫຼະ. ບໍ່ເປັນຫຍັງດອກ ເພາະວ່າເຮົາກໍຄິດວ່າເຮົາຖືເປັນອ້າຍເປັນນ້ອງແມ່ນບໍ່? ໂດຍ. ເຮົາກໍສະໜິດກັນນະພີ່ນ້ອງ ແຕ່ວ່າມັນ ເພາະວ່ານ້ອງເພິ່ນເມື່ອຍ ບ່າວນົງກໍໃຫ້ນອນ ເພາະວ່າບ່າວນົງຢູ່ຫັ້ນເດ້ ແມ່ນບໍ່? ໃຜຊິເຮັດໄດ້? ຄືນ້ອງກະແບບຮູ້ສຶກເພຍແຮງຫັ້ນນະ ນ້ອງກະເວົ້າກັບອຳພອນແລ້ວ ອຳພອນເພິ່ນກໍວ່າ ເອົານອນຢູ່ນີ້ຊະ. ແລ້ວກໍເອົາໝອນ ຄືເອົາໝອນມາໃຫ້ກະນ້ອງປ້ອມເພິ່ນ ອັນນັ້ນເປັນນ້ອງ ເປັນນ້ອງ ຄືນ້ອງເປັນເອື້ອຍຂອງປ້ອມສະຫວັນ. ເພາະວ່າເພິ່ນເກີດປີ 2007 ນ້ອງເກີດປີ 2006. ເປັນພີ່ນ້ອງກັນນັ້ນແຫຼະເນາະ ກັບບ່າວປ້ອມ ບໍ່ແມ່ນວ່າຄົນອື່ນ ແຕ່ວ່າບ່າວນົງກໍບໍ່ໄດ້ສຳພາດນ້ອງເພິ່ນລະອຽດຫັ້ນນະ ເພາະເຮົາກໍພ້າວແມ່ນບໍ່? ເຮົາອັດເພງເດ້ ມັນກໍບໍ່ໄດ້ວ່າຊິໄປຄິດວ່າມັນຊິເກີດບັນຫາແບບນີ້ແມ່ນບໍ່? ຈູ້ຈີ້ອີ່ຫຼີຫຼໍ ເກີດວ່າເຮົາກໍບໍ່ຢາກຖາມ. ເພາະວ່າເຮືອນນັ້ນກໍເຮືອນພີ່ນ້ອງຂອງນ້ອງບອງນັ້ນແຫຼະ ຫ້ອງອັດນັ້ນພຽງນີ້ເນາະ. ແຕ່ວ່າມັນເກີດແລ້ວກະອີ່ຕົນນ້ອງແຫຼະ ບ່າວນົງກໍເລີຍວ່າຢາກໃຫ້ນ້ອງເພິ່ນນອນພັກຫັ້ນແຫຼະ ເພາະບໍ່ໄດ້ນອນໝົດຄືນເດ້ ແລ້ວກໍເລີຍພານ້ອງໄປກິນຊີ້ນດາດພີ່ນ້ອງເອີຍເນາະ. ຊວນເພິ່ນໄປ ອີ່ຕົນເພິ່ນ ເພິ່ນບໍ່ໄດ້ກິນເຂົ້າເດ້ ເພາະວ່າໝົດຄືນບໍ່ໄດ້ນອນ ແມ່ນບໍ່? ໂດຍ. ເລີຍວ່າພາເພິ່ນໄປ ຄືນ້ອງກໍບໍ່ຮູ້ເປັນຫຍັງຫັ້ນນະ ຄັນວ່າຕອນກາງຄືນບໍ່ໄດ້ນອນຈັກຄືນໜຶ່ງນີ້ແບບບໍ່ໄຫວເລີຍ ຈັກເປັນຫຍັງ. ໂອ້ ບໍ່ຕິໃຜດອກ ໃຜຄືກັນຫັ້ນແຫຼະ ອ້າຍຄືກັນ. ມັນບໍ່ໄດ້ນອນກໍມັນກໍໝົດຄືນ ເຮົາກໍຍັງນອນຫັ້ນແຫຼະ. ກໍນຳເປັນບາງຄົນບໍ ກໍນ້ອງກໍຖາມຢູ່ ບາງຄົນກໍວ່າ ຄັນວ່າບໍ່ໄດ້ນອນຄືນໜຶ່ງກໍຍັງໄຄແນ່ຢູ່ ຄືນ້ອງນີ້ຢູ່ ຄັນນ້ອງນີ້ຢູ່ເດິກນີ້ບໍ່ໄດ້. ມັນຢູ່ ກາງຄືນຢູ່ເດິກນີ້ ກາງເວັນນີ້ ຢາກນອນ ເພຍເລີຍ. ປົກກະຕິແລ້ວເຮົາອົດນອນນີ້ ຜູ້ຍິງຄັນເຮັດວຽກເຮັດງານນີ້ກໍເມື່ອຍນີ້ ເພາະວ່ານ້ອງບອງຊິນອນຊີ້ນະ ຄືໄປມື້ນັ້ນໄປກັບບ່າວຕູນກໍນອນແມ່ນບໍ່? ໄປໄປສະນີ ນັ່ງຖ້າ. ບ່ອນນັ້ນກໍນອນ ນອນຖ້າຈົນແລ້ວ ກໍໄປຕູນເພິ່ນປຸບກໍເມືອ ກໍຫັ້ນກໍນອນຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າແນວເຂົາຢາກເວົ້າແມ່ນບໍ່? ແນວໃດເຮົາກໍຜິດຢູ່ແລ້ວນະ ເຮົາເປັນບຸກຄົນສາທາລະນະເດ້ ຍິນບໍ່? ໂດຍ. ເຮົາກໍຕ້ອງຍອມຮັບຜິດ ແລ້ວກໍຕໍ່ໜ້າໄປ ທາງບ່າວນົງກໍຊິບໍ່ພານ້ອງເພິ່ນໄປເນາະ ແບບນັ້ນ. ຖ້າໄປກັບບ່າວຕູນກໍຄືເກົ່າແມ່ນບໍ່? ໂດຍ. ຖ້າພາໄປກໍເຂົ້າຫ້ອງ ຫ້ອງອັດຫັ້ນກະເປັນຫ້ອງອັດຂອງນ້ອງເພິ່ນ ເພິ່ນກໍບໍ່ໄປຫ້ອງອັດ ຄືວ່າບໍ່ທັນໂດ່ງດັງແມ່ນບໍ່? ໂດຍ. ເພິ່ນກຳລັງເຮັດຫັ້ນນະ ຫ້ອງອັດກະ ເພິ່ນກະມີທຶນສ່ຳນັ້ນ ເພິ່ນເຮັດຢູ່ໃນຫ້ອງ ພີ່ນ້ອງເອີຍເນາະ. ຖ້າວ່າມີຫ້ອງອັດໃຫ້ມັນກວ່າຫັ້ນອີກລາຄາແມ່ນບໍ່? ລາຄາອັດເພງ ຄັນຫ້ອງອັດແບບມືອາຊີບເນາະ ມັນບໍ່ໄດ້ເວົ້າແລ້ວ ປະມານ ຄືວ່າ 4 ລ້ານ 5 ບໍ່ໄດ້ເວົ້າເດ້ ພີ່ນ້ອງ ຫ້ອງອັດ ມັນກໍຕ້ອງເປັນໝື່ນສອງໝື່ນແມ່ນບໍ່? ໂດຍ. ລາຄາເຮັດເພງ ເປັນໄງ ແຕ່ວ່າທາງບ່າວປ້ອມເພິ່ນສ່ຳນັ້ນກໍຖືວ່າດີແລ້ວເນາະ. ເພິ່ນກໍແຕ່ງເພງໃຫ້ນະ ແຕ່ວ່າ FC ກໍວ່າຫ້ອງອັດຫຍັງຄືຢູ່ຫ້ອງນອນ ວ່ານ້ອງກໍບໍ່ຈັກຊິເວົ້າເນາະ ເພາະວ່ານ້ອງເພິ່ນກໍເຮັດຫ້ອງອັດ ຫ້ອງອັດຫັ້ນນ້ອງກໍບໍ່ຮູ້ຄືກັນ ມັນເປັນຫ້ອງຂອງນ້ອງປ້ອມເພິ່ນ ເພາະວ່ານ້ອງໄປກໍນ້ອງບໍ່ໄດ້ເຂົ້າຫ້ອງນັ້ນ ນ້ອງຄິດບ່ອນນັ້ນເປັນບ່ອນມ້ຽນເຄື່ອງຂອງໄວ້ເປັນເຮືອນຄົວ ແຕ່ກີ້ຫວາ? ໂດຍ ຕອນນ້ອງລົງ. ສຸດທ້າຍຫ້ອງບ່າວປ້ອມ. ໂດຍ. ບ່າວປ້ອມຢູ່ເຮືອນຄົວເນາະ ຫ້ອງອັດເພິ່ນ. ມີແຕ່ເຄຍປະເດັນນັ້ນແຫຼະ ມີແຕ່ວ່າເທົ່ານັ້ນແຫຼະແມ່ນບໍ່? ໂດຍ. ໃຫ້ FC ເຂົ້າໃຈເນາະ. ໂດຍ. ເຮືອນພີ່ນ້ອງແມ່ນບໍ່? ໂດຍ. ເຄີຍໄປກິນເຂົ້າຢູ່ຫັ້ນ ເຮືອນພີ່ນ້ອງແມ່ນບໍ່? ໂດຍ. ຕອນໄປກວດນ້ອງບວນແມ່ນບໍ່? ໂດຍ ພາເອື້ອຍ ເຂົາໄປກິນເຂົ້າ ພໍດີນ້ອງກໍໄປນັ່ງຖ້າດົນຢູ່ຫັ້ນແຫຼະ. ຄັນບໍ່ເຊື່ອກໍໄປຫານ້ອງບວນກໍໄດ້ແມ່ນບໍ່? ໂດຍ. ເນາະ ຈັ່ງໃດວ່າ ໂດຍ ເຮົາເວົ້າໃຫ້ນ້ອງບວນອີກວ່າລວມຫົວກັນ ຕົວະ FC ບໍ່? ບໍ່ແມ່ນ ບໍ່ທັນເວົ້າຫຍັງ. ຄັນວ່າບໍ່ເຊື່ອຖາມປ້າພຸ້ນກໍໄດ້. ປ້າພຸ້ນເປັນພີ່ນ້ອງແທ້ໆເລີຍ ກັບເຈົ້າຂອງເຮືອນຫັ້ນ. ກະ ໂອ້ຍ ເຮົາເວົ້າຄືເກົ່າເນາະ ຄັນເຂົາຄິດໄປເລີຍແມ່ນບໍ່? ໂດຍ. ແຕ່ວ່າເຮົາມາຊີ້ແຈງຊື່ແມ່ນບໍ່? ໂດຍ. ກະຊິເວົ້າຫຼາຍກໍບໍ່ໄດ້ ຄືບ່າວຕູນພາໄປກໍຍັງຄືເກົ່າພີ່ນ້ອງ. ບ່າວຕູນລາວກໍມາຊີ້ແຈງແລ້ວກໍຍັງຄືເກົ່າຫັ້ນນະ ກໍເລີຍກໍຢ່າແຫຼະ. ມີແຕ່ເຮົາມາຊີ້ແຈງໃຫ້ FC ເຂົ້າໃຈກໍຈົບພີ່ນ້ອງເອີຍເນາະ. ຖືວ່າປະເດັນທີ່ນ້ອງບອງນອນອ່ອນເພຍພີ່ເນາະ ນ້ອງເພິ່ນກະບໍ່ໄປກໍບໍ່ໄດ້ນະ ເພາະວ່ານ້ອງອຳພອນເພິ່ນພາ. ອຳພອນເພິ່ນກໍເປັນໝູ່ກັນແທ້ໆ ອັນນັ້ນ ສະໜິດ ສະໜິດ. ບັດນີ້ນ້ອງອຳພອນຊິຊວນຄົນອື່ນກະ ມັນກະບໍ່ຄືອີກແມ່ນບໍ່? ຢາກຊວນນ້ອງບອງ ເພາະໄປໃສໄປນຳກັນນະ ໄປທ່າແຕງກໍໄປນຳກັນ ຕະຍ່ອຍໆນະ. ນ້ອງບອງຊວນນ້ອງອຳພອນ ນ້ອງອຳພອນກໍໄປແມ່ນບໍ່? ໂດຍ. ບັດນ້ອງບອງ ນ້ອງອຳພອນຊວນກໍໄປນະ ແຕ່ບ່າວນົງກໍບໍ່ຮູ້ດອກວ່ານ້ອງບອງຊິມາ. ກໍເລີຍວ່າມາກະ ເພິ່ນວ່າຄືບໍ່ຊວນບ່າວຕູນມານຳ ບ່າວຕູນຍັງທັນເຈີກັນບໍ່ທັນໄດ້ຫັ້ນນະ ພີ່ນ້ອງເອີຍເນາະ. ຖ້າເຈີກັນໄດ້ກໍສຳບາຍຢູ່ແມ່ນບໍ່? ໂດຍ. ຊິຊວນບ່າວເຈັບກໍບໍ່ໄດ້ອີກ ຈັກໜ່ອຍໄປຜິດໃນແນວອື່ນ ຈັກໜ່ອຍໄປເວົ້າອີກວ່າລວມຫົວກັນກັບບ່າວເຈັບອີກ ໄປຊວນບ່າວຝົນກໍບໍ່ໄດ້ອີກແມ່ນບໍ່? ໂດຍ. ບ່າວນົງຊິຊວນໃຜແມ່ນບໍ່? ກໍໄປຄົນດຽວແຫຼະ. ນັ້ນກໍເພາະວ່າມັນກໍ ເຮົາກໍເຊື່ອໝັ້ນນ້ອງເພິ່ນນັ້ນນະ. ດິນໃຜ? ນີ້ບໍ່? ບໍ່ທັນເຕັມ. ຢ້ານຢູ່ດີເດ້ ເຂົາຊິມາຈອດລົດ. ຮະ? ດຽວນີ້ບໍ່? ໂດຍ. ວິດບໍ່? ຢ້ານ. ຈັບກ້ອງ. ວິດບໍ່? ໜ້າຈະວິດມັ້ງ. ວາງເດີ ຊົນຕົວນີ້ເດີ ຊົນຕົວນີ້ເອົາແລ້ວເນາະ. ໂອ້ ບ່າວມິກ ບ່າວມິກກໍມາ. ວ່າຊິຖ່າຍ MV ຈັກຊິແນວໃດ? ມື້ນີ້ບໍ່? ເອີ ນັ່ງຢູ່ຫັ້ນກໍໄດ້ ໄປ ໄປນັ່ງ ໄປເດີ ບ່າວມິກເດີ ສະບາຍດີເດີ. ມາແຕ່ໃສ? ມາແຕ່ເຮືອນບ່າວຕູນ ເຮືອນບ່າວຕູນ. ເອີ ເບິ່ງເຈາະນ້ຳ ວ່າຊິຖ່າຍ MV ຈັກຊິໄດ້ຈັກບໍ່ຖ່າຍ ຖ່າຍແຕ່ນ້ອງອຳພອນຮ້ອງຊື່ໆນະ. ອັນເດ້ ຖ່າຍຢູ່ສາລະກວນ ຖ່າຍແຕ່ນ້ອງເພິ່ນຮ້ອງ ຖ່າຍຢູ່ເດີ່ນ ຢູ່ເດີ່ນສາລະກວນນະ. ໄດ້ບໍ່? ໄດ້ ຢູ່ບ່ອນຕີບູນພຸ້ນກໍໄດ້ ແຕ່ບໍ່ໄດ້ຂຶ້ນເນາະ. ຂຶ້ນກໍໄດ້ ແຕ່ວ່າເຮົາກໍບໍ່ໄດ້ຖ່າຍດອກຢູ່ເທິງ ມັນບໍ່ເປັນຫຍັງ ບັນຍາກາດມີແຕ່ຖ່າຍຈັບປັບນີ້ປຶບ ນີ້ກໍໄປຖ່າຍຢູ່ ນີ້ໄດ້ຕັ້ງນັ່ງ ຖ່າຍຢູ່ສວນກາເຟ. ເອີ ວ່າຊິຖ່າຍ MV ນະ MV ກໍມີແຕ່ອຳພອນຊື່ໆຫັ້ນແຫຼະ ເພາະນ້ອງບອງກັບບ່າວຕູນນີ້ກະບໍ່ໄດ້ຖ່າຍ ມີຄລິບເກົ່າເດ້ ຕັດເອົາຄລິບເກົ່າມາໃສ່. ເອີ ມາຢ້ຽມຢາມນ້ອງເພິ່ນ ວານນີ້ໄປຖ່າຍ ໄປຫຍັງ ອັດເພງເນາະ. ໂດຍ ກໍເລີຍວ່າດຣາມາໜ້ອຍໜຶ່ງ ນະ ກໍດຣາມາແຫຼະ ໜ້ອຍໜຶ່ງຊື່ເນາະ. ໂດຍ ໄວ້ໜ້ອຍໜຶ່ງເດີ ຫຼາຍເຕີບເລີຍ ຫຼາຍແລ້ວ ຄອມເມັນ 90 ຄອມເມັນ 90 90 ພຸ້ນເດ້ ຄອມເມັນ ເລີຍວ່າ ດຣາມາຈັ່ງໃດ? ຫື? ບໍ່ໄດ້ເຂົ້າເບິ່ງ ໃສ? ດຣາມາ ອັດເພງ ນ້ອງເພິ່ນນອນເນາະ. ໂດຍ ນ້ອງບອງນອນ ມານອນວານ ໄປນອນຢູ່ຫັ້ນ ເພິ່ນເມົານອນຕິ ບໍ່ໄດ້ນອນໝົດຄືນ. ຄືນ້ອງກໍ ງານແຕ່ງ ຄຸມຕົວເອງບໍ່ໄດ້ຫັ້ນນະ ແບບເພຍແຮງ ຢາກນອນອີ່ຫຼີ. ເພາະນ້ອງເພິ່ນກໍ ຫ້າວນອນຕະຫຼອດເດ້. ໄປງານ ອຳພອນເພິ່ນກໍບອກ ອີ່ຕຸນເດ້ ນອນຢູ່ນີ້ເລີຍກໍໄດ້. ອຳພອນກໍຮູ້ສຶກຜິດແຫຼະພີ່ນ້ອງເນາະ. ເອີ ເພາະວ່າເອົານ້ອງເພິ່ນມາເດ້ບັດນີ້ ກໍເລີຍໃຫ້ນອນຊະນະ. ກໍມັນກໍຄຸ້ນເຄີຍເດ້ ນ້ອງເພິ່ນກັບເພື່ອນພີ່ນ້ອງກໍບໍ່ເປັນຫຍັງ ຄື ແລ້ວກໍມີບ່າວນົງນຳແດ່ພີ່ນ້ອງເນາະ ເພິ່ນກໍເຊື່ອ ນ້ອງເພິ່ນກໍເຊື່ອໝັ້ນຫັ້ນນະ ເຮົາກໍບໍ່ໄດ້ຄິດອັນນັ້ນນີ້ດອກ ຄິດເປັນນ້ອງເປັນນຸ່ງຫັ້ນແຫຼະ. ແຕ່ວ່າ FC ເພິ່ນກໍເປັນຫ່ວງນ້ອງເພິ່ນບໍ່ຕິພີ່ນ້ອງເອີຍເນາະ ເພາະ FC ນ້ອງບອງຫຼາຍຢູ່ແລ້ວ ທີ່ບ່າວນົງກັບບ່າວຕູນຖ່າຍມື້ນັ້ນຢູ່ ແກ້ງນ້ອງເພິ່ນຍັງຖະຫຼົ່ມບ່າວນົງກັບບ່າວຕູນ ແກ້ງນ້ອງໂຕເງິນຫັ້ນເດ້ ໂຕຢູ່ກະລາງ. ໂອ້ ເອົາໃຫ້ເງິນດີໆກໍໃຫ້ເປັນຫຍັງເພິ່ນວ່າ ຈະມາຊິຢອກນ້ອງເພິ່ນ. ກະຄິດວ່າຊິບໍ່ເປັນຫຍັງເນາະ ກະນ້ອງເພິ່ນກໍບໍ່ຮູ້ ແລ້ວກະບ່າວນົງກັບບ່າວຕູນກໍອອກມາຂໍໂທດແລ້ວຕອນນັ້ນ. ອັນນີ້ຄືກັນ ບ່າວນົງກໍຂໍໂທດໄປເນາະ ທີ່ ໂດຍ ພານ້ອງເພິ່ນໄປຫັ້ນແຫຼະ. ໂດຍ ນ້ອງກໍຂໍໂທດ FC ຄືກັນ ທີ່ແບບວ່າບໍ່ຄິດຫັ້ນນະ ແບບໄປນອນເລີຍ ແລ້ວກໍຂໍໂທດນ້ອງປ້ອມສະຫວັນນຳ ທີ່ເຮົາບໍ່ຄິດວ່າມັນຊິເປັນເນາະ. ໂດຍ ບາງເລື່ອງບາງລາວມັນກະ ບ່າວນົງກະຄິດກະແບບນ້ອງນຸ່ງເດ້ ເຮົາກະຮັກແພງກັນເລີຍວ່າ ກະຄິດວ່າຊິບໍ່ເປັນແນວນັ້ນເນາະ ແຕ່ໃນພາບມຸມມັນກະບໍ່ງາມຢູ່ແລ້ວນະ. ບ່າວນົງກະຮູ້ຢູ່ແລ້ວວ່າມັນກະບໍ່ງາມ ແຕ່ວ່າບ່າວນົງກະບໍ່ໄດ້ຖ່າຍນ້ອງເພິ່ນດອກ ແຕ່ວ່າເວົ້າແຕ່ວ່າຊື່ໆເນາະ ວ່າໃຫ້ນ້ອງນອນ ປະໃຫ້ນ້ອງນອນນະ ແຕ່ວ່າ ເພາະວ່າບ່າວນົງກັບນ້ອງອຳພອນ ບ່າວປ້ອມນີ້ໂຟກັສໃນການອັດເພງຫັ້ນ ບໍ່ໄດ້ສົນກັບນ້ອງເພິ່ນ ເຈົ້າບໍ່ ໃຫ້ເພິ່ນນອນພັກ. ກໍເລີຍວ່າບາງຄັ້ງກະມືກ້ອງມັນກະຊິແລັບໄປແລັບມາແມ່ນບໍ່? ກໍເລີຍໄປຖືກນ້ອງເພິ່ນນອນຫັ້ນນະ ກໍເລີຍວ່າເສຍ ມັນກະເສຍຫາຍນ້ອງເພິ່ນຫັ້ນແຫຼະ ກໍຂໍໂທດຂໍອະໄພນຳ FC ແຫຼະພີ່ນ້ອງເອີຍເນາະ. ແລ້ວກະແມ່ໆຂອງນ້ອງເພິ່ນວ່າ ພໍ່ໆແມ່ຮັກຂອງນ້ອງບອງແຫຼະເນາະ ທີ່ຮັກແພງເພິ່ນ ກໍຂໍໂທດຂໍອະໄພ ຕໍ່ໜ້າໄປກະເປັນບົດຮຽນ. ຄືນ້ອງກະມີຫຼາຍໆ FC ແລ້ວກໍພໍ່ແມ່ນີ້ແຫຼະແຊັດຖາມ ຄືວ່າໄປນອນ ຄືນນີ້ບໍ່? ໂດຍ ຄືວ່າໄປນອນບ່ອນຜູ້ຊາຍ ນ້ອງກະຂໍໂທດ ແລ້ວກະບອກວ່າອັນນັ້ນກະເປັນເຮືອນພີ່ນ້ອງນີ້ແຫຼະ ນ້ອງກະເລີຍນອນ ຖ້າວ່າ ອະທິບາຍເພິ່ນບໍ່? ໂດຍ ຖ້າວ່າບໍ່ແມ່ນເຮືອນພີ່ນ້ອງນອນກະບໍ່ກ້ານອນ. ເຮົາກະບໍ່ກ້າແມ່ນບໍ່? ເຮົາກະເກງໃຈແດ່. ນີ້ມັນເປັນເຮືອນພີ່ນ້ອງ ແຕ່ວ່າ FC ເພິ່ນກໍບໍ່ເຂົ້າໃຈເດ້. ແມ່ນບໍ່? ໂດຍ. ເຮືອນພີ່ນ້ອງຫຼືບໍ່ເຮືອນພີ່ນ້ອງ ກໍມັນບໍ່ເໝາະສົມ ເພິ່ນວ່ານະ. ໂດຍ. ເປັນເຮືອນຜູ້ຊາຍ ແຕ່ວ່າຄືທາງຊົນເຜົ່າ ມັນກໍທາງຊົນເຜົ່າລາວເນາະ ເອີ້ນພີ່ນ້ອງກໍສ່ຳວ່າ ເອີ້ນວ່າຢູ່ກິນນຳກັນໄດ້ນະ ພີ່ນ້ອງເນາະ. ເອີ້ນວ່າໄປໃສມາໃສນຳກັນໄດ້ນະ. ໂດຍ. ເອີ້ນວ່າຊິໄປຕະຫຼອກຕະຫຼາດ ແລ້ວກໍຄືບ່າວນົງແຕ່ກີ້ນະ ກໍພານ້ອງນົງໄປ ເອີ້ນລູກອ້າຍລູກນ້ອງຍັງພາກັນໄປນະ ແມ່ນບໍ່? ໂດຍ. ກໍບໍ່ໄດ້ເປັນຫຍັງ ແຕ່ວ່າບາງປະເພນີ ເອີ້ນວ່າເຮົາກະນັບຖືເນາະ ມັນບໍ່ສວຍບໍ່ງາມ ມັນອອກທົ່ວໂລກເດ້ ແມ່ນບໍ່? ຄືນ້ອງບອງນັ້ນມັນທົ່ວໂລກເດ້ ມັນກໍບໍ່ຈົບບໍ່ງາມ ທັງພໍ່ແມ່ເພິ່ນກໍບໍ່ຕິ ເປັນຫ່ວງເປັນໃຍ ແມ່ນບໍ່? ໂດຍ. ເຮົາກໍຂໍໂທດຂໍອະໄພເພິ່ນນັ້ນແຫຼະ ຕໍ່ໜ້າໄປກໍບໍ່ເຮັດເດີ. ໂດຍ. ອ້າຍກໍຢາກປຸກ ກໍບໍ່ໃຫ້ເພິ່ນນອນກໍເປັນໄປບໍ່ໄດ້ເນາະ ອີ່ຕົນນ້ອງຢາກນອນແມ່ນບໍ່? ແຕ່ວ່ານ້ອງກໍຢາກໃຫ້ນ້ອງເພິ່ນໃຫ້ນັ່ງຢູ່ຕັ່ງ ບໍ່ຢາກໃຫ້ນັ່ງຫັ້ນນະ ແຕ່ວ່າມັນ ນ້ອງເພິ່ນຄືບໍ່ໄຫວແຫຼະ ແນມເບິ່ງຈົນງອກງອກເລີຍ. ຫິວນອນແຮງ. ຫິວແຮງຫັ້ນນະ ແຕ່ວ່າເພິ່ນກໍບໍ່ເປັນຫຍັງດອກ ເພາະວ່າບ່າວນົງກໍຢູ່ຫັ້ນນະ ຄັນວ່າມັນນີ້ແຫຼະເຂົາວ່າເນາະ ມັນຜິດພາດໜ້ອຍໜຶ່ງກະ ມັນກໍລົບໝົດເດ້ ຍິນບໍ່? ຄືອ້າຍບອກເດີ ທຸກສິ່ງທຸກຢ່າງຫັ້ນແຫຼະ ເຮົາທຳດີມາສ່ຳໃດກໍຢ່າໄດ້ເດີ. ແມ່ນ. ເຮົາຜິດຄັ້ງໜຶ່ງ ຍິນບໍ່? ຜິດຄັ້ງໜຶ່ງ ລົບເລືອນໝົດ ພີ່ນ້ອງເອີຍເນາະ ມັນບໍ່ມີຫຍັງແກ້ໄຂໄດ້ແນວນັ້ນ ເພາະວ່າບ່າວຕຽງເພິ່ນກໍຊິສອນບ່າວນົງມາຕະຫຼອດຫັ້ນນະ. ຄັນວ່າເຮັດສິ່ງໃດສິ່ງໜຶ່ງ ເຮົາເບິ່ງຄືຊິບໍ່ຜິດ ເຂົ້າໃຈບໍ່? ແຕ່ວ່າມັນຜິດສາຍຕາຜູ້ໃຫຍ່ຜູ້ເຕເພິ່ນ ຈັກບໍ່? FC ເພິ່ນນີ້ມັນບໍ່ຖືກແມ່ນບໍ່? ແຕ່ເຮົາມັນເປັນເລື່ອງທຳມະດາ ຈັກບໍ່? ເພາະເຮົາຊິນເຄີຍຢູ່ນຳກັນເດ້ ຊິນເຄີຍ ເອີ້ນວ່າ ແຕ່ວ່າບາງຄັ້ງເຮົາຖ່າຍໃນມຸມມອງເຮົາຖ່າຍ ມັນກໍຊິເປັນພາບງາມຕະຫຼອດແມ່ນບໍ່? ໂດຍ. ແຕ່ພາບໄປຖືກພາບບໍ່ງາມໜ້ອຍດຽວເດ້ ນ້ອງບອງນອນ ຄືເອົາສົມມຸດນ້ອງບອງ ບ່າວນົງໄປຫານີ້ ນ້ອງບອງ ບ່າວນົງເອີ້ນແມ່ນບໍ່? ໃຈເອີ້ນເນາະ ເອີ້ນໄດ້ກໍບໍ່ລຸກຫັ້ນນະ ກໍເປັນອີກໄດ໋ພີ່ນ້ອງ ນັ້ນນະ ເພາະວ່າເຮົາຖ່າຍຄລິບເດ້ ມັນເປັນແບບບໍ່ດີໝົດພີ່ນ້ອງເນາະ ມີແຕ່ເຮົາປ່ຽນແປງຫັ້ນແຫຼະ. ຕໍ່ໜ້າໄປກໍບໍ່ໄດ້ອັດແຫຼະເພງ ມັນຊິໄປອັດເພງ ອັດເທື່ອດຽວແຫຼະເນາະ. ເຮົາກໍບໍ່ໄດ້ໄປອັດ ບໍ່ໄດ້ພານ້ອງເພິ່ນໄປດອກພີ່ນ້ອງເນາະ ແຕ່ເຮົາກໍບໍ່ຮູ້ ສົມມຸດນ້ອງບອງເອົາກັນກັບບ່າວຕູນໄປກະບໍ່ວ່າເນາະ ຊິໄປບໍ່ໄດ້ແມ່ນບໍ່? ແຕ່ຕອນນີ້ຍັງໂສດ ແຕ່ວ່າ FC ຊິຫ່ວງວ່າບ່າວຕູນພາໄປໃສກໍບໍ່ໄດ້ ບໍ່ໄດ້ເດີ ພີ່ນ້ອງເອີຍເນາະ. ແຕ່ດຽວນີ້ບ່າວຕູນພາໄປໃສກໍໄດ້ແລ້ວ ເພາະວ່າບໍ່ຍາກເດເນາະ. ມີແຕ່ຈັ່ງຊັ້ນເດີ. ໂດຍ. ມີແຕ່ຂໍໂທດເພິ່ນ ອ້າຍກໍຂໍໂທດແຫຼະ. ໂດຍ. ຂໍໂທດ FC ຂໍໂທດຜູ້ໃຫຍ່ເພິ່ນນັ້ນແຫຼະ ທີ່ເຮົາໄປເຮັດແບບນັ້ນເນາະ ມັນບໍ່ເໝາະສົມເພິ່ນວ່າ. ຫ້ອງອັດກໍຫ້ອງອັດ ຈັ່ງຊັ້ນເພິ່ນຫ້ອງອັດຢູ່ຫ້ອງນອນບໍ່? ເອົາ ແລ້ວລາວບໍ່ມີເງິນແມ່ນບໍ່? ໂດຍ ລາວມີສ່ຳນັ້ນ ລາວກໍເຮັດສ່ຳນັ້ນ. ລາວກໍເວົ້າຢູ່ວ່າຫ້ອງອັດກັບຫ້ອງນອນເປັນອັນດຽວ ເພາະວ່າຕົວເອງກໍຍັງບໍ່ມີຫັ້ນນະ. ເພາະເພິ່ນກໍບໍ່ມີເດ້ ເພິ່ນກໍລົງທຶນແມ່ນບໍ່? ໂດຍ. ລົງທຶນບໍ່ແມ່ນນ້ອຍໆ ພີ່ນ້ອງ ເຮັດຫ້ອງອັດໃດ ຈະເບິ່ງແຕ່ບ່ອນຈັບຊ່າງ ເພິ່ນວ່າຄືບໍ່ມີໃສ່ຫູໃສ່ຫຍັງ ຄືໃສ່ຫູໃສ່ເບົາ ເອົ້າ ກໍແນວບໍ່ມີເນາະ. ເພາະວ່າຫ້ອງອັດຊົນນະບົດລາວແມ່ນບໍ່? ມັນບໍ່ແມ່ນ ໂດຍ ຄືໃນຕົວເມືອງໃຫຍ່ໆ. ໃສ? ອັດເອງ ຢູ່ເມືອງນີ້ອັດ ເມືອງເຮົານີ້. ໄປ ມີແຕ່ເທົ່ານັ້ນແຫຼະ ໂດຍ ເນາະ. ໄປເອົາອັນນັ້ນໃຫ້ນ້ອງເພິ່ນຊື້ນະ ຊື້ເບົາມິກນີ້ຖ່າຍບໍ່ໄດ້ດອກ ສຽງຕິດ. ຖ່າຍບໍ່? ຖ່າຍບໍ່ໄດ້ດອກ ຄັນຊິຖ່າຍໄປຖ່າຍຢູ່ເຮືອນນ້ອງອຳພອນຫັ້ນ. ກໍຖ່າຍຢູ່ເຮືອນນ້ອງອຳພອນ ຊື້ເຂົ້າປຽກກິນເຂົ້າກ່ອນກໍໄດ້ເດີ ຈັກໜ່ອຍຈັ່ງໄປຫານ້ອງອຳພອນເດີ. ໂດຍ. ເພາະຈັກໜ່ອຍອ້າຍໄປຜູ້ດຽວກໍຍາກອີກເດ້ ເຈົ້າກິນກ່ອນ. ໂດຍ. ໄປເລີຍລະ. ກິນເຂົ້າແລ້ວກໍໄປເດີ ຕາມນຳຫຼັງ ພີ່ນ້ອງເອີຍ. ເຄຍປະເດັນດຣາມາຮຽບຮ້ອຍ ຈົບ. ຄັນຊິຍັງອີກກໍຈັກຊິວ່າກັນແຫຼະພີ່ນ້ອງເອີຍ. ໃສ່ໄມເດີ ລືມ ເຫັນບໍ່? ລືມເລີຍເດ້ພີ່ນ້ອງເອີຍເນາະ ມັນເປີດເພງຢູ່ຫັ້ນເນາະ ກໍເລີຍຢ້ານຕິດສຽງ. ມີແຕ່ຊິເຂົ້າໄປຫານ້ອງອຳພອນກ່ອນຈັກໜ່ອຍພີ່ນ້ອງເອີຍເນາະ. ທາງບ່າວນົງກັບນ້ອງບອງກະຊິແຈ້ງແລ້ວເດີພີ່ນ້ອງເດີເນາະ ເປັນເຮືອນຂອງພີ່ນ້ອງເພິ່ນນັ້ນແຫຼະ ທີ່ເພິ່ນເຄີຍໄປກິນເຂົ້າກິນນ້ຳຫັ້ນນະ. ຖ້າວ່າຍັງເກີດວ່າຂ້ອງຄາໃຈກະບ່າວນົງຈັກຊິວ່າຄືກັນພີ່ນ້ອງເນາະ ຊິເອົານ້ອງບວນມາເວົ້າກະ ຈັກໜ່ອຍວ່າບ່າວນົງ ເປົ່າຫູນ້ອງເພິ່ນອີກວ່າ ລວມຫົວກັນວ່າແນວນີ້ເນາະ. ບ່າວນົງບໍ່ຄິດເດີພີ່ນ້ອງເອີຍເນາະ. ເອົາໄປນ້ອງເພິ່ນນີ້ກະຍ້ອນຮັກຍ້ອນແພງພີ່ນ້ອງ ບໍ່ແມ່ນວ່າຫິວໂສກຫິວແສງຫຍັງດອກ. ຊິພານ້ອງເພິ່ນໄປວ່າ ຕອນນີ້ນ້ອງບອງຄືວ່າເປັນ ເອົາແຕ່ນ້ອງບອງ ພານ້ອງບອງໄປຫັ້ນໄປນີ້ພີ່ນ້ອງເນາະ. ນ້ອງເພິ່ນຄືຊິເມື່ອຍເປັນຫຍັງພີ່ນ້ອງເນາະ. ບ່າວນົງກໍ ຖ້າບໍ່ມີວຽກມີງານ ບ່າວນົງກໍບໍ່ເຂົ້າມາດອກພີ່ນ້ອງເອີຍເນາະ. ບ່າວນົງກໍບໍ່ໄດ້ຢາກມາຖ່າຍພີ່ນ້ອງເນາະ ຖ້າບໍ່ມີວຽກ. ແຕ່ບັດເຮົາບໍ່ມາຖ່າຍ FC ເພິ່ນກໍບອກບ່າວນົງ ບ່າວນົງມາຢ້ຽມຢາມແດ່ເດີ ເພິ່ນວ່າເນາະ. ເພິ່ນເຊື່ອໝັ້ນບ່າວນົງຫັ້ນນະ ເພິ່ນວ່າ. ບາງຄົນເຂົາກໍບໍ່ເຊື່ອໝັ້ນ ບາງຄົນເຂົາກໍ ຈັກຊິວ່າພີ່ນ້ອງເນາະ. ບ່າວນົງກໍສຸດຄວາມສາມາດຂອງບ່າວນົງຫັ້ນແຫຼະເນາະ ທີ່ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ຄືນ້ອງອຳພອນນີ້ແຫຼະ ຖ້າບ່າວນົງບໍ່ເຮັດເພງໃຫ້ເນາະ ເພິ່ນກໍວ່າບ່າວນົງຄືວ່າສາຍບຸນຫຼົງທາງແລ້ວ ເພິ່ນວ່າເນາະ ຫຼົງທາງໄປເຮັດເພງແລ້ວບັດ. ຖ້າວ່າບ່າວນົງບໍ່ແມ່ນວ່າຢາກເຮັດເພງພີ່ນ້ອງໃຫ້ນ້ອງ ແຕ່ວ່າຜູ້ໃຫຍ່ເພິ່ນ ຈຸດປະສົງຜູ້ໃຫຍ່ເພິ່ນເນາະ ຢາກໃຫ້ບ່າວນົງເປັນສະພານບຸນເນາະ ເຮັດເພງໃຫ້ນ້ອງເພິ່ນເປັນຄວາມຝັນ ເພິ່ນວ່າ ບໍ່ແມ່ນເງິນບ່າວນົງເອງພີ່ນ້ອງເນາະ ເປັນເງິນຂອງຜູ້ໃຫຍ່. ເພິ່ນຢາກໃຫ້ນ້ອງອຳພອນ ເພິ່ນວ່າຝັນເປັນຈິງ ເພິ່ນກະໃຫ້ທາງບ່າວນົງເປັນສະພານບຸນໃຫ້ເນາະ. ເພາະວ່າບໍ່ມີໃຜຫັ້ນ ເພິ່ນຊິຕິດຕໍ່ໃຜກໍບໍ່ໄດ້ນະ ຫຼືວ່າຊິຕິດຕໍ່ທາງບ່າວເຈັບ ແຕ່ກີ້ຊິໃຫ້ບ່າວເຈັບເຮັດເນາະ ແຕ່ບ່າວເຈັບກໍເພິ່ນວ່າເຮັດບໍ່ທັນ ກໍເລີຍເພິ່ນບໍ່ທັນໃຈເພິ່ນຫັ້ນນະ ເພິ່ນກໍເລີຍໃຫ້ບ່າວນົງ ບ່າວນົງກໍເລີຍເຮັດບໍ່ເຖິງທິດພີ່ນ້ອງເນາະ. ກໍເລີຍແລ້ວນີ້ແຫຼະ ກໍເລີຍເຂົ້າຫ້ອງອັດ ກໍໃຫ້ຄວາມຝັນ ບັດເຮັດແລ້ວເນາະ ທາງເພິ່ນກໍວ່າບ່າວນົງນີ້ຫຼົງທາງເນາະ ບໍ່ແມ່ນສາຍບຸນ ເພິ່ນວ່າ ສາຍບຸນຫຼົງທາງໄປເຮັດເພງແລ້ວ ເພິ່ນວ່າເນາະ. ກັບດຣາມາທີ່ນ້ອງບອງຫັ້ນແຫຼະ ເພິ່ນນອນ ບ່າວນົງກະເພິ່ນເມື່ອຍ ເຫັນນ້ອງເມື່ອຍພີ່ນ້ອງເນາະ ເພິ່ນບໍ່ໄດ້ນອນໝົດຄືນສອດແຈ້ງ ກໍເລີຍບ່າວນົງວ່າ ພັກຜ່ອນກໍໄດ້ນ້ອງ ບໍ່ເປັນຫຍັງດອກ ເພາະວ່ານີ້ກັບເຮືອນພີ່ນ້ອງພີ່ນຸ່ງຫັ້ນນະ ພີ່ນ້ອງເນາະ. ແລ້ວກະທາງນ້ອງເພິ່ນກິນເຂົ້າກິນນ້ຳ ເພິ່ນວ່າເຄີຍມາກິນກະເຮືອນພີ່ນ້ອງເພິ່ນ ພານ້ອງບວນໄປກວດໄປຫຍັງ ກໍມາກິນເຂົ້າຢູ່ຫັ້ນ ເພາະໃກ້ໂຮງໝໍ ພີ່ນ້ອງເນາະ. ຄັນເຮົາເວົ້າຫຼາຍກໍຄືເກົ່າພີ່ນ້ອງເນາະ ຖ້າຄົນເຂົ້າໃຈກໍຊິເຂົ້າໃຈພີ່ນ້ອງເນາະ. ຄັນຄົນບໍ່ເຂົ້າໃຈກໍເວົ້າໄປກໍຄືເກົ່າພີ່ນ້ອງເນາະ ເພິ່ນກໍຊິຫາເລື່ອງຕະຫຼອດຄືເກົ່າຫັ້ນແຫຼະ. ຖ້າເພິ່ນຊິເວົ້າຢາກວ່າກໍເວົ້າຫຍັງບໍ່ໄດ້ພີ່ນ້ອງເນາະ ເຮົາກໍເປັນບຸກຄົນສາທາລະນະ ກໍແລ້ວແຕ່ເພິ່ນພີ່ນ້ອງເນາະ. ອັນໃດມັນຖືກມັນຕ້ອງ ເຮົາຮູ້ທີ່ໃຈພີ່ນ້ອງເນາະ. ຄືບ່າວນົງກໍອັນໃດມັນຖືກມັນຕ້ອງ ບ່າວນົງກໍເຮັດ ບ່າວນົງກໍຮູ້ທີ່ໃຈບ່າວນົງພີ່ນ້ອງເນາະ. ຖ້າຜິດພາດປະການໃດກໍບ່າວນົງກໍຂໍໂທດຂໍອະໄພນຳພໍ່ແມ່ ທັງແມ່ຮັກ ພໍ່ຮັກ ທັງນ້ອງບອງ ແລ້ວກໍ FC ຂອງນ້ອງບອງນຳພີ່ນ້ອງເນາະ ກໍຂໍໂທດຂໍອະໄພ. ຕໍ່ໜ້າໄປບ່າວນົງກໍບໍ່ກ້າແລ້ວພີ່ນ້ອງເນາະ ຊິພານ້ອງບອງ ຫຼືວ່າຄັນເຂົ້າມາກໍຍາກໆແດ່ພີ່ນ້ອງເນາະ. ຖ້າວ່າ FC ເພິ່ນມີຂອງມາຫຍັງ ຈັ່ງບ່າວນົງຊິໄດ້ເຂົ້າ ຖ້າວ່າແບບນີ້ເຂົ້າ ຄັນບໍ່ມີກໍບ່າວນົງກໍບໍ່ໄດ້ເຂົ້າດອກພີ່ນ້ອງເນາະ. ຖ້າວ່າມີຈຶ່ງເຂົ້າມາໄດ້ຫານ້ອງບອງ ຄືແຕ່ກີ້ແຫຼະ ບ່າວນົງກໍບໍ່ໄດ້ເຂົ້າມາດອກ. ແຕ່ນີ້ມີຜູ້ໃຫຍ່ເພິ່ນແຕ່ງຕັ້ງໃຫ້ໄປໃຫ້ນັ້ນໃຫ້ນີ້ບ່າວນົງ ເພາະບ່າວຕູນເພິ່ນເຂົ້າມາບໍ່ໄດ້ ບ່າວນົງກໍຖືເປັນມາຊ່ອຍພີ່ນ້ອງເນາະ ໃຫ້ FC ໄດ້ເບິ່ງໄດ້ແຍງຫັ້ນແຫຼະພີ່ນ້ອງເອີຍເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງເນາະ. ເວົ້າຫຼາຍກໍຄືເກົ່າພີ່ນ້ອງເນາະ. ກໍຂໍໃຫ້ FC ທຸກທ່ານ ແລະ ຜູ້ໃຫຍ່ໃຈບຸນທ່ານພີ່ນ້ອງເອີຍເນາະ ກໍຝາກໄປຕິດຕາມເບິ່ງຕາມຊົມພີ່ນ້ອງເນາະ ເອີ້ນວ່າເພງໃໝ່ຂອງນ້ອງອຳພອນເດີພີ່ນ້ອງເດີເນາະ. ຖ້າຊິປ່ອຍມື້ໃດ ບ່າວນົງກໍຊິແຈ້ງໃຫ້ທາງພໍ່ແມ່ພີ່ນ້ອງໄດ້ຮັບຊົມຮັບຟັງອີກຄັ້ງພີ່ນ້ອງເນາະ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກໍຂໍອວຍພອນໃຫ້ FC ທຸກທ່ານ ແລະ ຜູ້ໃຫຍ່ໃຈບຸນທ່ານ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ໄປ ບາຍບາຍ.